ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ ຕອນເຊົ້າໆ ພີ່ນ້ອງເນາະ. ນີ້ຄືບັນຍາກາດທີ່ທົ່ງໄຮ່ທົ່ງນາຂອງບ້ານບ່າວໄຊເນາະ ນີ້ພີ່ນ້ອງ. ຕອນນີ້ບ່າວໄຊກໍຢືນຢູ່ທົ່ງໄຮ່ທົ່ງນາບ້ານບ່າວໄຊເອງເນາະ ຊິໃຫ້ເບິ່ງບັນຍາກາດຍາມເຊົ້າໆ ພີ່ນ້ອງເນາະ. ນີ້ຄືນາຫວ່ານເດີທຸກຄົນ ບ້ານບ່າວໄຊຫວ່ານເອົາເຂົ້າປີນີ້ ເພາະວ່າບໍ່ມີແຮງຊິເຮັດແບບດຳເອົາພີ່ນ້ອງເນາະ ເພາະວ່າຄວາມໃຊ້ຈ່າຍມັນແພງສູງຂຶ້ນ ແລ້ວກໍເລີຍຫວ່ານເອົາພີ່ນ້ອງເນາະ. ນີ້ຄືນາຫວ່ານເດີທຸກຄົນ ປີນີ້ບ່າວໄຊກໍໄດ້ໃຫ້ເບິ່ງທົ່ງໄຮ່ທົ່ງນາບ້ານບ່າວໄຊເນາະ ທີ່ບ່າວໄຊບໍ່ໄດ້ສຳຜັດແບບນີ້ຫຼາຍປີແລ້ວທຸກຄົນ ບໍ່ເຄີຍໄດ້ເຫັນແບບໄອເຂົ້າ ກິ່ນເຂົ້າຫອມຫຸຍໆ ຍາມມື້ເຊົ້າຈັ່ງຊີ້ເນາະ. ນີ້ກຳລັງຂຽວຂະຈີເລີຍພີ່ນ້ອງເນາະ ນີ້ກຳລັງຂຶ້ນນາຫວ່ານກັນໄວ້ພຸ້ນ. ບັນຍາກາດຍາມເຊົ້າໆ ພີ່ນ້ອງເນາະ ໃຫ້ເບິ່ງເນາະ ບັນຍາກາດແບບນີ້ຫາເບິ່ງຍາກໄດ໋ເນາະ. ບ່າວໄຊກໍບໍ່ໄດ້ເຫັນດົນແລ້ວແບບນີ້ເນາະ ບ່າວໄຊມາບ້ານກໍບໍ່ຈື່ຮອດທົ່ງໄຮ່ທົ່ງນາ ເພາະວ່າຄວາມປ່ຽນແປງມັນກໍຫຼາຍເນາະ. ທົ່ງໄຮ່ທົ່ງນານີ້ມີຄວາມປ່ຽນແປງພີ່ນ້ອງເນາະ ແຕ່ຖະໜົນຫົນທາງຍັງຄືເກົ່າ. ນີ້ຄືນາບ້ານບ່າວໄຊ ຫຼືວ່ານາພໍ່ແມ່ເນາະ ທີ່ບ່າວໄຊເຄີຍໄດ້ອາໄສທຳໄຮ່ທຳນາເມື່ອກ່ອນແຕ່ເດັກໆ ພຸ້ນແຫຼະ. ແຕ່ມາປັດຈຸບັນນີ້ບ່າວໄຊກໍແປກຫູແປກຕາ ຍ້ອນວ່າໄຮ່ນາແຕ່ລະໄຮ່ເພິ່ນມີຄວາມປ່ຽນແປງເນາະ ເອົາລົດດຸດມາດຸດຄືຈັ່ງຊີ້ເນາະ. ເມື່ອກ່ອນທີ່ບ່າວໄຊຢູ່ນະບໍ່ມີແບບນີ້ເນາະພີ່ນ້ອງ ໄຮ່ນີ້ເລັກ ໄຮ່ນ້ອຍໆ ໜຶ່ງເນາະ. ນີ້ຄືຈັ່ງຊີ້ນີ້ລຽບເປັນໄຮ່ໃຫຍ່ໄຮ່ດຽວເລີຍ ແຕ່ບ່າວໄຊຢູ່ແຕ່ກີ້ນະ ໄຮ່ແບບນີ້ມີຢູ່ຫົກເຈັດໄຮ່ນ້ອຍໆ ແບບນີ້. ປັດຈຸບັນນີ້ເພິ່ນເຮັດໄຮ່ດຽວໃຫຍ່ເລີຍພີ່ນ້ອງ ຍາວຢຽດເລີຍພີ່ນ້ອງເນາະ. ນີ້ໃຫ້ເບິ່ງຕາມທົ່ງໄຮ່ທົ່ງນາຍາມມື້ເຊົ້າເນາະ ບັນຍາກາດແບບນີ້ຫາຍາກເດ້. ຕອນນີ້ຝົນກຳລັງລິນພີ່ນ້ອງ ຝົນຕົກດຸໆ ເດາະ ຕົກຄູ່ມື້ພີ່ນ້ອງ ຕອນນີ້ນະ. ປ້າ ພາຍຸເຂົ້າບໍ່? ນີ້ແຫຼະ ບັນຍາກາດບ້ານນອກພີ່ນ້ອງ ທົ່ງໄຮ່ທົ່ງນາຍັງທີ່ມັນຂາດຫາຍໄປ ທີ່ບ່າວໄຊບໍ່ເຄີຍເຫັນຫຼາຍປີພີ່ນ້ອງເນາະ. ມາເຫັນແບບສະພາບແບບນີ້ ໂອ້ໂຫ ຄິດເຖິງແຕ່ຕອນຍັງນ້ອຍ ທີ່ເຄີຍເຮັດໄຮ່ເຮັດນາຕອນແຕ່ກີ້ເນາະ. ບ່າວໄຊ ໂອ້ ເຮັດນາແຕ່ກີ້ກໍຈຳໄດ້ ແຕ່ລະ ແຕ່ກີ້ເປັນດຳເອົາເນາະ ດຳ ບໍ່ໄດ້ຫວ່ານຄືສະໄໝນີ້ພີ່ນ້ອງ. ປີທີ່ແລ້ວນີ້ດຳເດ້ແຖວນີ້ທຸກຄົນ ດຳເອົາ ເພາະວ່າຄົນ ນ້ອງເຂີຍພາເຮັດເນາະ. ປີນີ້ນ້ອງເຂີຍໄປເກົາຫຼີ ປະເທດເກົາຫຼີ ແລ້ວເລີຍບໍ່ໄດ້ເຮັດ ເຫຼືອແຕ່ພໍ່ແມ່ກັບນ້ອງສາວ ແລ້ວກໍເລີຍຫວ່ານເອົາເນາະ. ຄັນຊິດຳນີ້ກະບໍ່ໄຫວເນາະ ຄ່າໃຊ້ຈ່າຍມັນແພງ ມັນສູງເນາະ. ຈ້າງວັນໜຶ່ງວັນລະ 300 ພຸ້ນໃດ໋ທຸກຄົນ ດຳນານີ້ຕໍ່ວັນເນາະ ແພງຢູ່. ດຳນານີ້ຖືວ່າແພງ ບ້ານບ່າວໄຊນີ້ວັນໜຶ່ງ 300 ພຸ້ນໃດ໋. ແຕ່ບໍ່ວ່າແຕ່ຄ່າດຳ ຄ່ານັ້ນຄ່ານີ້ ຄ່າຝຸ່ນ ຄ່ານ້ຳມັນ ແພງຫຼາຍ ຢູ່ບ້ານບ່າວໄຊນີ້ແພງແຮງຫຼາຍພີ່ນ້ອງ. ຝຸ່ນນີ້ຕົກ 1000 ກວ່າ ເກືອບ 2000 ບາດຕໍ່ສອບເນາະ. ບໍ່ແມ່ນວ່າຝຸ່ນປະເທດໄທເດ້ພີ່ນ້ອງເນາະ. ເມື່ອກ່ອນນີ້ໃສ່ຝຸ່ນກາງົວຄັນໄຖ ກາກະຕ່າຍບໍ່ ດຽວນີ້ ໂອ້ ແພງຫຼາຍ. ຍາມມື້ເຊົ້າເນາະ ສຽງນົກສຽງໜູ ຫຼືວ່າສຽງຂຽດຈະໜ້າຍັງຮ້ອງຢູ່ທຸກຄົນເນາະ. ໂອ້ຍ ຊົມທຳມະຊາດຍາມມື້ເຊົ້ານີ້ ຫາຍາກອີ່ຫຼີເດ້ພີ່ນ້ອງ ຊິໄດ້ເຫັນແບບນີ້. ບ່າວໄຊມາເຫັນກໍຍັງແປກຫູແປກຕາເນາະ ເພາະວ່າມັນມີຄວາມປ່ຽນແປງໄປເນາະ. ເພາະວ່າເຫັນແຕ່ໃນເມືອງກຸງເນາະ ໄປຢູ່ປະເທດໄທຫຼາຍປີແລ້ວ ເມືອງຫຼວງຂອງປະເທດໄທເນາະ ເປັນສິບໆປີ ກັບມາອີກທີກະມີຄວາມປ່ຽນແປງ ຄືວ່າແຫຼະ ທົ່ງໄຮ່ທົ່ງນາເນາະ. ສະໄໝນີ້ລົດດຸດມັນຫຼາຍເນາະພີ່ນ້ອງເນາະ ແປງໄຮ່ແປງນາ ທີ່ວ່າຈາກເຄີຍໄຮ່ນ້ອຍໆ ກໍກາຍເປັນໄຮ່ໃຫຍ່ ເປັນໄຮ່ດຽວກັນເນາະ. ແຕ່ສະໄໝແຕ່ກີ້ ໂອ້ຍ ບ່າວໄຊດຳນີ້ ເພື່ອຊິແລ້ວໄຮ່ໜຶ່ງໄຮ່ໜຶ່ງເນາະ ຄົນແຕ່ກີ້ກໍບໍ່ຫຼາຍນະ ສາມຄົນສີ່ຄົນດຳໄຮ່ໜຶ່ງ ຄືຈັ່ງຊີ້ນີ້ ໂອ້ຍ ເພື່ອຊິແລ້ວນີ້ ຫຼັງນີ້ເຈັບເບິດແຫຼະ. ສະໄໝກ່ອນນຶກເຖິງເນາະ ເອົາຄວາຍເຮັດໄຖນາມາກ່ອນ ປ້າ ແຮງລຳບາກເນາະ. ບາງທີຫຍ້າຫຼາຍໆຈັ່ງຊີ້ ຂາດແບບຄວາຍຂາດນີ້ກະຍາກພີ່ນ້ອງ ເພາະວ່າມັນຫຍ້າຫຼາຍ ມັນ ຄັນຊິຄົມແຮງຄວາຍກໍຊິໄປບໍ່ໄດ້ແຫຼະ ເພາະວ່າມັນໃຊ້ແຮງຫຼາຍເຕີບເນາະ. ແຕ່ມາເຖິງປັດຈຸບັນນີ້ຄືໃຊ້ອີແຕນ ລົດອີແຕັກໄຖນາເນາະ ລົດໄຖນາທຸກວັນນີ້ກໍຄືຄວາມໃຊ້ຈ່າຍກໍຄືວ່າເພີ່ມເຕີມຄືນ້ຳມັນໄປແຫຼະ. ຄັນວ່າເຮັດອີ່ຫຼີອະຫຼໍເບິດປີລະ 300-400 ລິດພຸ້ນເດ້ ນ້ຳມັນນີ້ ແຕ່ລະປີນີ້ ນ້ຳມັນຢູ່ປະເທດລາວກໍຮູ້ກັນຢູ່ແລ້ວ ແພງ ແພງມາກໆ ຕົກລິດລະ 40-50 ບາດພຸ້ນໄດ໋ ບໍ່ແມ່ນທຳມະດາເນາະ. 2 ລິດ 100 ຈັ່ງຊີ້ກໍບໍ່ໄຫວແລ້ວເນາະ ຄ່ານ້ຳມັນກໍໂຕ ແພງຫຼາຍ ແພງຫຼາຍ ອີ່ຫຍັງຄອງຊີບແພງຢູ່ປະເທດລາວເນາະ. ທີ່ບໍ່ແພງກໍຄືເງິນເດືອນ ແທບຊິບໍ່ເຫຼືອຫຍັງເງິນເດືອນເນາະ ອອກມາຄືຄອງຊີບ ໃຊ້ແຕ່ຂອງໄທເນາະ ຜະລິດແຕ່ນຳສົ່ງເຂົ້າມາຈາກໄທເນາະ ມາຂາຍຕໍ່ອີກ ພັດແພງອີກເນາະ. ນີ້ແຫຼະພີ່ນ້ອງ ບັນຍາກາດທົ່ງໄຮ່ທົ່ງນາທີ່ບ່າວໄຊບໍ່ຄ່ອຍໄດ້ເຫັນຫຼາຍໆປີເນາະ ພໍມາເຫັນແບບນີ້ ຄວາມຊົງຈຳຍັງມີຄືເກົ່າ ແຕ່ສະໄໝໄຮ່ນາເລັກໆນ້ອຍໆເນາະ ຄືໄຮ່ນີ້ແຫຼະ ເມື່ອກ່ອນນີ້ສອງສາມໄຮ່ລວມກັນເດ້ ທີ່ບໍ່ທັນເອົາລົດດຸດມາແປງເນາະ ຫຼືວ່າມາທຳແບບໃຫ້ມັນລຽບເປັນໄຮ່ດຽວກັນຈັ່ງຊີ້ນະ. ໂອ້ ເພື່ອຊິແລ້ວເນາະ ໂນ່ນນັ້ນໂນ່ນນີ້ ແຕ່ກີ້ບໍ່ມີຄັນຈັ່ງຊີ້ດອກທຸກຄົນ ຄັນສູງໆໃຫຍ່ໆແບບນີ້ບໍ່ມີເມື່ອກ່ອນ ມີແຕ່ເລັກໆນ້ອຍໆ. ໂອ້ ໄດ້ຍິນສຽງກົບຮ້ອງທຸກຄົນເນາະ ນີ້ແຫຼະຢູ່ທົ່ງໄຮ່ທົ່ງນາ ສຽງກົບຮ້ອງໂປບໆຢູ່ເນາະ. ຊິໄປທາງນັ້ນກໍຊິປູກເປັນ ປູກໝອກປູກມັນໄປແລ້ວນະພີ່ນ້ອງ ບໍ່ມີງານທຳເດ້ຢູ່ບ້ານ ອາໄສແຕ່ປູກມັນກັບດຳນາເທົ່ານັ້ນ. ປີໃດລາຄາມັນຫຼາຍກະ ລາຄາແພງກະໄດ້ເງິນແດ່ ປີໃດຖືກແດ່ກະບໍ່ໄດ້ເງິນທຸກຄົນ. ນີ້ແຫຼະຊີວິດຂອງຄົນລາວທີ່ບໍ່ມີງານທຳ ໂຮງງານແບບຫາຍາກ ເວົ້າງ່າຍນະ ບໍ່ມີໂຮງງານ ກະມີກະຈ້າງຖືກຈັ່ງຊີ້ ເຮົາກະບໍ່ເສຍເວລາໄປເນາະ ບໍ່ຢາກໄປນະ ເຮັດງານ 8 ໂມງເລີກ 5 ໂມງຈັ່ງຊີ້ ບັດຄ່າແຮງພັດບໍ່ມີ ແບບມີຢູ່ແຕ່ມີໜ້ອຍ 1000 2000 3000 ຈັ່ງຊີ້ນະ ຢູ່ແຖວໝູ່ບ້ານໃກ້ໆຄຽງ ຫຼືວ່າແຖວໃນເມືອງບ້ານບ່າວໄຊເນາະ ເຕັມທີ່ກໍ 3000 ບາດ ເຮັດງານ 8 ຊົ່ວໂມງຄືກັນເດ້ ເຂົ້າ 8 ໂມງເລີກ 5 ໂມງ. ນີ້ແຫຼະພີ່ນ້ອງເນາະ ເອົາບັນຍາກາດທົ່ງໄຮ່ທົ່ງນາມາຝາກໃຫ້ພີ່ນ້ອງເບິ່ງວ່າ ບໍ່ວ່າຊິຢູ່ຕ່າງປະເທດອາດຊິບໍ່ເຫັນແບບນີ້ເນາະ ສະຫະລັດອາເມລິກາບໍ ຢູ່ຢູໂຣບ ເອເຊຍ ກໍແລ້ວແຕ່ເນາະພີ່ນ້ອງເນາະ ໃຫ້ເບິ່ງບັນຍາກາດທົ່ງໄຮ່ທົ່ງນາຍາມມື້ເຊົ້າເນາະ ປະມານ 6 ໂມງເຊົ້າໆ ພີ່ນ້ອງ ສຽງນົກສຽງກາຮ້ອງເນາະ ນີ້ປະມານນີ້ແຫຼະພີ່ນ້ອງເນາະ ບັນຍາກາດທົ່ງໄຮ່ທົ່ງນາ ທີ່ບ່າວໄຊກະບໍ່ໄດ້ເຫັນດົນແລ້ວ ບໍ່ໄດ້ລົງມາສຳຜັດແບບນີ້ເກືອບ 4 ປີແລ້ວແຫຼະ ພໍມາເຫັນອີກທີກໍມີຄວາມປ່ຽນແປງ ກໍຄືທົ່ງໄຮ່ ໄຮ່ນາໃຫຍ່ຂຶ້ນເນາະ ນີ້ ແຕ່ລະໄຮ່ ແຕ່ລະຄັນແທນາຄືຈັ່ງຊີ້ ໂອ້ຍ ມີແຕ່ໃຫຍ່ໆ ທົ່ງໄຮ່ທົ່ງນາເນາະ ຕົ້ນໝອກຕົ້ນໄມ້ທີ່ບ່າວໄຊເຄີຍເຫັນແຕ່ກີ້ ບໍ່ມີແລ້ວ ຫາຍໄປເບິດແລ້ວພີ່ນ້ອງເນາະ ນີ້ ແຕ່ເກົ່າເນາະ ຕົ້ນໄມ້ແຖວນີ້ ໂອ້ຍ ຫຼາຍ ຕອນບ່າວໄຊຢູ່ ແຕ່ມາປັດຈຸບັນນີ້ຫາຍເບິດພີ່ນ້ອງ ແທບຊິບໍ່ມີ ມີລະໜ້ອຍໆ ພໍໄດ້ຮູ້ວ່າຕົ້ນໄມ້ມີເນາະ. ອ້າວ ບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ເອົາບັນຍາກາດມາຝາກໄວ້ສ່ຳນີ້ກ່ອນເນາະ ດຽວບ່າວໄຊຊິຖ່າຍໝ່ອງໃດໃຫ້ເບິ່ງກໍລໍຮັບຊົມອີກເນາະພີ່ນ້ອງເນາະ. ບ່າວໄຊຈົບຄລິບໄວ້ພຽງສ່ຳນີ້ ກາບຄຳວ່າສະບາຍດີທຸກຄົນ.